ໂຮງແຮມລາຊະວົງວັນດາວິຕາ ຕຶກທີ່ສູງທີ່ສຸດໃນວຽງຈັນ ນະປັດຈຸບັນນີ້. ສະບາຍດີ, ມື້ນີ້ເຮົາຊິພາມາເບິ່ງ ມາຊົມບັນຍາກາດຂອງຮ້ານອາຫານຊັ້ນດາດຟ້າຂອງໂຮງແຮມລາຊະວົງ ຢູ່ຊັ້ນທີ 37 ເນາະ. ເຮົາຈະພາມາເບິ່ງບັນຍາກາດລອບໆ ເບິ່ງວິວບັນຍາກາດໂຕເມືອງຂອງວຽງຈັນແບບ 360 ອົງສາເລີຍ. ຕອນນີ້ເຮົາມາກໍປະມານຕອນຄ້າຍແລງເນາະ ປະມານ 4-5 ໂມງແລງນີ້ແຫຼະ ໃຫ້ແລງໆໜ້ອຍໜຶ່ງ ປະມານ 5 ໂມງປາຍ ເຮົາກໍຈະຂຶ້ນໄປຊັ້ນດາດຟ້າ ເພື່ອເບິ່ງວິວຕາເວັນຕົກດິນ. ກ່ອນອື່ນແມ່ນເຮົາມາເອົາລົດເຮົາມາຝາກ ມາຈອດກ່ອນເນາະ. ເຮົາຈອດຢູ່ດ້ານຫຼັງຂອງໂຮງແຮມ. ມັນຈະມີລານຈອດລົດບັກກວ້າງໆໜຶ່ງແຫຼະ ແລະ ຈອດຢູ່ທາງຫຼັງໂຮງແຮມກໍໄດ້ ຫຼືວ່າຊິລົງໄປຊັ້ນໃຕ້ດິນຂອງຕຶກທາງຫຼັງນີ້ ເຂົາເຈົ້າກໍເຮັດມີບ່ອນຈອດລົດອີກ ສະດວກສະບາຍ ບໍ່ຍາກ ຈອດລົດສະດວກແຮງ. ຖ້າຜູ້ໃດເອົາລົດໃຫຍ່ມາກໍຈອດງ່າຍ ລົດຈັກມາກໍຈອດໄດ້ຄືກັນ. ຈະມີບ່ອນໃຫ້ຈອດລົດຈັກ ຈະມີຄົນເຝົ້າໃຫ້ພ້ອມ. ຫຼັງຈາກທີ່ເຮົາຝາກລົດແລ້ວເນາະ ປັດຈຸບັນນີ້ແມ່ນເຮົາຍັງບໍ່ສາມາດເຂົ້າໄປໃນຕຶກນີ້ໄດ້ເທື່ອ ເພາະວ່າເພິ່ນຍັງບໍ່ທັນແລ້ວເທື່ອ. ເຮົາຈະໄດ້ຍ່າງຂຶ້ນເຂົ້າມາທາງດ້ານໜ້າຂອງໂຮງແຮມ ກໍຄືມາເຂົ້າທາງລັອບບີ້ຂອງໂຮງແຮມແຫຼະ ເຂົ້າທາງໜ້າເລີຍ. ເຂົ້າທາງໜ້າກະ ມັນຈະມີລິບຢູ່ຫ້ອງລັອບບີ້ ຈະມີລິບສອງປະເພດເນາະ ກໍຄືລິບແກ້ວ ລິບໃສ. ເຮົາສາມາດຂີ່ຂຶ້ນໄປສຳລັບຄົນທີ່ບໍ່ຢ້ານຄວາມສູງ. ແຕ່ຖ້າຜູ້ໃດຢ້ານຄວາມສູງ ເຮົາກໍເຂົ້າມາໃນລິບທາງໃນຂອງໂຮງແຮມ ມັນຈະມີລິບເລັກທີ່ວ່າເບິ່ງບໍ່ເຫັນເນາະ. ນີ້ກໍມາຮອດແລ້ວ ຄ້ອຍຄ່ຳຍາມແລງ ຕາເວັນກ່ອນຕົກດິນ ຂອງນະຄອນຫຼວງວຽງຈັນ ໃນໄລຍະເດືອນ 12 ປີ 2024 ອາກາດກະຊິເຢັນໆໜ້ອຍໜຶ່ງ ຊ່ວງຫົວຄ່ຳ ແລງໆມາກະຈະອາກາດຄ່ອນຂ້າງທີ່ຈະເຢັນເຖິງໜາວເລີຍແຫຼະ. ຖ້າຜູ້ໃດຢູ່ເດິກແດ່ກະແນະນຳໃຫ້ຖືເສື້ອໄປນຳເດີ. ແລະມື້ນີ້ເຮົາຈະມາກິນອາຫານຄ່ຳຢູ່ໂຮງແຮມແຫ່ງນີ້ ເຊິ່ງວ່າທາງເຮົາຈະໄດ້ເໝົາຮ້ານອາຫານນີ້ເພື່ອຈັດງານລ້ຽງເນາະ ຂອງຫ້ອງການ. ເພິ່ນກໍໄດ້ເສີບເປັນອາຫານແບບບຸບເຟເລີຍ. ອາຫານກິນບໍ່ອັ້ນ ອາຫານເພິ່ນແຊບຫຼາຍ ໂດຍສະເພາະແມ່ນຫອຍນາງລົມເດີ ແນະນຳເລີຍ ກັບສະເຕັກແກະ. ອັນນີ້ກ່ອນຈົບຄລິບນີ້ກໍມາເບິ່ງວິວຕາເວັນຕົກດິນອີກຮອບໜຶ່ງ ວິວຕາເວັນຕົກດິນ ແລະ ວິວນະຄອນຫຼວງວຽງຈັນ ໃດກໍຂໍອະໄພເນາະ ແອດມິນ ຕອນຄ້ອຍຄ່ຳຍາມແລງ ງາມຫຼາຍ. ຢາກບອກວ່າ ແລ້ວເຮົາມາຕິດຕາມກັນອີກຄລິບໜ້າວ່າຊິເອົາຫຍັງມາຝາກ ຢາກໃຫ້ໄປເບິ່ງເດີ ຜູ້ຊົມຜູ້ເບິ່ງ ໄປເບິ່ງເດີ ເອົາໄວ້ຄອຍຕິດຕາມກັນເດີ. ຝາກຕິດຕາມຊ່ອງແດ່ເດີ ຖ້າວ່າຢາກເຫັນບັນຍາກາດ ນະຄອນຫຼວງ ຂອງເມືອງວຽງຈັນ ຫຼືວ່າແຫຼ່ງທ່ອງທ່ຽວຕ່າງໆ ງາມຫຼາຍເດີ ຄອຍເກັບກ່ຽວບັນຍາກາດມາໃຫ້ເບິ່ງ. ຂໍຂອບໃຈ.